ໂອ້ ເພາະວ່າເຮົາຕໍ່ເດ້. ໂດຍ ໂດຍ ເພາະວ່າເຮົາເຮັດ 7 ຄູນ 6 ເດ້. 7 ຄູນ 6 ແມ່ນ ກໍຕ້ອງ ໂອ້ ຫຼັງບັກໃຫຍ່ເດ້ນີ້ນະ. ແມ່ນໆ ຫຼັງໃຫຍ່ ຫຼັງໃຫຍ່ພີ່ນ້ອງເອີຍ ຫຼັງໃຫຍ່ ບໍ່ໄດ້ແມ່ນຫຼັງນ້ອຍເດ້ ເຮືອນ 7 ຄູນ 6 ປາ 6 ຄູນ 7 ວ່າງ່າຍຊະ. ແມ່ນໆ 6 ຄູນ 7 ໂດຍ ບໍ່ນ້ອຍນະ 10 ຄູນ 5 ປະມານ 80 ໂຕ. ອັນນີ້ນະປະມານ 50 ແຜ່ນ. ໂດຍ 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 ຄົບເປະເລີຍ. ແຕ່ວ່າໄມ້ແປ້ນຊຸດນີ້ງາມເນາະ. ແມ່ນ ຄືຢູ່ເຂົາ ໄມ້ແປ້ນຊຸດນີ້ງາມອີ່ຫຼີ ງາມແລ້ວກໍໜາຄັກເນາະ ງາມແລ້ວກໍໜາ. ໂດຍ ໄດ້ຢູ່ ໄດ້ຢູ່ ໄມ້ສຸກໄມ້ເສັດ ແຕ່ວ່າຖ້າມັນຕາກຝົນດຸໆ ມັນກໍຊິກອບຄືກັນເດ້. ອັນນີ້ມັນຫຼາຍມື້ຫຼາຍອັນນັ້ນໄປນະ. ໂດຍ ເພາະມັນເປັນໄມ້ໃໝ່ເດ້ ມັນເລີ່ມເດ້ນີ້. ແມ່ນ ແຕ່ວ່າຄັນໃຫ້ມັນແຫ້ງຄັກແຮງດີ ເພາະວ່າມັນຈະບໍ່ເປັນ ແມ່ນ ບໍ່ເປັນຮ່ອງເປັນຫຍັງ. ເຈົ້າວ່າ ມັນບໍ່ຫ່າງເນາະ ເອົາໄປແຊ່ນ້ຳມ້ຽນ. ໂດຍ ພວກໄມ້ນີ້ໄປແຊ່ນ້ຳມ້ຽນ ໃຫ້ມັນ ບໍ່ ຝົນຕົກຖືກກໍບໍ່ເປັນຫຍັງ ໃຫ້ມັນ ສົມມຸດວ່າໄມ້ທີ່ວ່າມ້ອນມັກກິນຫັ້ນນະ. ໂດຍ ແມ່ນ ໄປແຊ່ນ້ຳໄວ້ປະມານສັກອາທິດໜຶ່ງ. ໃຫ້ມັນຕາຍ ເປັນອາທິດພຸ້ນເດ້ ເອົາຂຶ້ນມາ. ໂດຍ ແຕ່ວ່າອັນນີ້ເຮົາເຮັດແລ້ວກໍເຮັດໄດ້ແລ້ວເນາະ. ໂດຍ ບໍ່ເປັນຫຍັງດອກ ຄັນວ່າເຮືອນເຮົາຢູ່ແລ້ວນະ ມ້ອນກໍບໍ່ຄ່ອຍນີ້ປານໃດດອກ. ໄມ້ເບິ່ງ ແຕ່ວ່າຄືບໍ່ປານໃດເນາະ. ໂດຍ ໄມ້ໂຕນີ້ນະ ແຕ່ວ່າ ແຕ່ວ່າຂ້ອຍວ່າໄມ້ພວກນີ້ງາມ ນີ້ຍອມຮັບວ່າໄມ້ຊຸດນີ້ງາມຢູ່ ງາມອີ່ຫຼີຊຸດນີ້. ພວກອັນນີ້ມັນບໍ່ຄ່ອຍ ແມ່ນ ບໍ່ຄ່ອຍຫຍັງປານໃດນີ້ ເນາະ ຄັກອີ່ຫຼີ ປະກອບເຂົານີ້. ແມ່ນໆ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ. ເອົາ ພໍດີວ່າກຳລັງສະຫຼອງຂຶ້ນເຮືອນໃໝ່ນ້ອງແຕງກິ່ງພີ່ນ້ອງເອີຍ ກໍເລີຍໄມ້ທາງຍາຍອ້າຍເພິ່ນເອົາມາສົ່ງອີກລອບໜຶ່ງ ກໍເລີຍຊິເອົາໄມ້ເຮືອນນ້ອງໃຈດີລົງກ່ອນພີ່ນ້ອງເອີຍ. ມັນມາບໍ່ທັນໄດ້ຄົບເນາະ ກໍເລີຍອັນວ່າມາສົ່ງມື້ນີ້ພໍດີເລີຍ. ເອົາ ທາງພີ້ ສະບາຍດີເດີ. ເອົາ ສະບາຍດີເດີແມ່ນ້ອງແຕງກິ່ງເດີ ແມ່ນ້ອງໃຈດີ. ໂອ້ ພີ່ນ້ອງເອີຍ ຕິດໆຂັດໆແດ່ມື້ນີ້ກໍໄດ້ ເວົ້າຜິດເວົ້າຖືກ. ໂດຍ ເສົາເຮືອນນ້ອງປັອບ. ຮະ ເສົາເຮືອນນ້ອງປັອບ ເສົາເຮືອນນ້ອງປັອບ ບໍ່ແມ່ນເສົາເຮືອນເຈົ້າ. ເຮືອນນ້ອງປັອບ. ໄມ້ມີແຕ່ວ່າເອົາລົງນີ້ ໄມ້ແປ້ນນະ. ໂດຍ ເກືອບແລ້ວ. ໃສ່ລະ ບໍ່ໄດ້ຂໍເຫື່ອຂໍແຮງເຂົາເຈົ້າມາ ໄປບອກເຂົາເຈົ້ານີ້ກ່ອນລູກຫຼານໄປ. ເອົາ ເສັ້ນລະ 96,000 ບໍ່? ອໍ ແມ່ນ ເສັ້ນລະ 96,000 ຂາດ 4,000 ເສັ້ນລະແສນລູກຫຼານ. ແພງບໍ່ເຮີ້ຍ? ແພງເນາະ. ໂດຍ 10 ເສັ້ນກະລ້ານ. ເສັ້ນກະລ້ານແມ່ນ. ໂດຍ ສະບາຍດີເດີອາຈານເດີ. ໂດຍ ໂດຍ ເສົາກໍເສົາບ້ານນ້ອງປັອບ ເສົາບ້ານນ້ອງປັອບ ລົງໄມ້ກ່ອນເນາະ. ໂດຍ ອ້າຍເພິ່ນຊິເປັນລົມແຫຼະ ເພິ່ນອອກມາແຕ່ເຊົ້າ ເພິ່ນຍັງບໍ່ໄດ້ກິນເຂົ້າວ່າຊັ້ນ. ອ່ະ ລູກຫຼານ ຈັບໃຫ້ພໍ່ລຸງແດ່ ລຸງໄປອັນວ່າ ອັນນີ້ ຊ່ອຍເພິ່ນອັນວ່າແບກໄມ້ກ່ອນພີ່ນ້ອງເອີຍເນາະ. ໃສ່ມາ ໃສ່ມາພີ່ນາຍ ໃສ່ມາຈັບອັນນີ້ໃຫ້ແດ່ ມາເປັນມືກ້ອງໃຫ້ແດ່ ຈັບມາ. ໂອ້ຍ ຢ່າຫຼາຍຫຼາຍ ຍົກໄມ້ໃສ່ອັນເພິ່ນກ່ອນ. ໄປປຸງກ່ອນ. ສູ້ໆ ອາຈານ. ໄປສອງ ເພິ່ນວ່າໄປສອງ ສອງເລີຍ ໄດ້ ຮ້ອນແຫຼະ. ຮະ? ເອົາ 10 ເລີຍບໍ່? ເອົາຂ້າມມາພີ້ກ່ອນ ເອົາຂ້າມມາພີ້ກ່ອນ ມາ ຂ້າມມາໂລດ. ລຸງສອງລຸງ ເອົາ ຄົນລະເສັ້ນ. ລຸງສອງລຸງ ລຸງເອົາສາມແລ້ວນະລຸງ. ໂດຍ. ໝົດແລ້ວບໍ່? ໝົດແລ້ວ. ສະບາຍດີ. ສາວຕົວນີ້ກົດເນາະ ກົດນະສາວຕົວນີ້. ມາ ມາ ລົງມາ ລົງມາ. ລວກຕົວຕະວັນຕົວ ອັນລວກ ອັນກໍຈະເຊົາ ອັນກໍບຣາ ອັນຕະວັນ. ເນາະ ເນາະ ຂອບໃຈຫຼາຍໆ ຮ້ອນຢູ່. ເອົາ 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 ອ້າຍໂຊເຟີ ມາກິນເຂົ້າກ່ອນອ້າຍ. ໃຫ້ລາວມາກິນຢູ່ເຕັນ ນັ່ງກິນຢູ່ເຕັນຢູ່ຫຍັງກໍໄດ້. ຮ້ອນນີ້ ຮ້ອນພີ່ນ້ອງເອີຍ. ປ້າ ເຮືອລຸງບັກຫຼາຍໆ. ຝາກຜູ້ດຽວໜຶ່ງສອງຄົນ ໃຫ້ເງິນເຮົາອີກແສນໜຶ່ງ ຢືມເງິນອີ່ລ້ຽງຊ່າງ ກໍເຮັດຄ່າວຽກເດີ. ໂດຍ ໃຫ້ລາວເດີ ໃຫ້ລາວ ໃຫ້ລາວ. ເສັ້ນລະ 96 ພັນ ພີ່ນ້ອງເອີຍ ເສັ້ນລະແສນຊະ. ໂຄດແພງເລີຍເນາະ. ແພງບໍ່ລະ? ແພງແນ່. ເພື່ອຊິໄດ້ອັນວ່າ ທັງໝົດນີ້ເທົ່າໃດລຸງ? ປະມານ 20 ປາຍລ້ານ. ປ້າ 20 ກວ່າລ້ານນີ້ແຫຼະ ທັງເສົາທັງຫຍັງນີ້ລວມປະມານເກືອບ 30 ລ້ານ. ປ້າ ລວມທັງໝົດຄ່າສ້າງນີ້ 60 ລ້ານເລີຍເນາະ. 60 70 60 70 ພຸ້ນແຫຼະລູກ. 70 ບໍ່? ໂດຍ ເພື່ອແລ້ວເຮືອນຫຼັງໜຶ່ງກໍປະມານ 100 ປາຍ 200. ເຮືອນຈິງໆນີ້ປະມານ 300 ເນາະ. 200 ປາຍ 200 ກໍຊິຮອດ 300. ປ້າ ຮ້ອນລຸງ. ໂດຍ ມາລູກຫຼ້າເບິ່ງ. ໂດຍ ມາພີ່ນ້ອງເອີຍ. ໂດຍ ໃຫ້ມັນກ່ອນເຂົ້າພັນສາເນາະອາຈານເນາະ. ແມ່ນໆ ຄັນວ່າມັນທັນຫັ້ນນະ. ມັນທັນ ມັນຊິທັນຢູ່ຕິ ວັນທີ 23 ລາວກໍມາກົບໄມ້ແລ້ວ. ໂດຍ ໃຊ່ແຫຼະ ລາວຊິມາແລ້ວ ເພາະວ່າເຄື່ອງມາຄົບເບິດແລ້ວເນາະ. ແມ່ນ ບໍ່ມີການເຄື່ອນໄຫວອີ່ຫຍັງ. ໂດຍ ລາວຊິມາກົບໄມ້ ເພາະວ່າເຮົາສາກມາຄົບເບິດແລ້ວເດ້. ໂດຍ ມີແຕ່ມາກົບໄມ້ ຂຶ້ນໂຄງຮ່າງກັບສັ່ງສັງກະສີມາ ໂນ່ນນີ້ນັ້ນມາ ມີກັບປຸບປັບປຸບປັບ. ໂດຍ ໄວ ຊ້າຕອນກົບໄມ້ເນາະ. ແມ່ນ ລະຫວ່າງ ດຽວຂ້ອຍຂໍອະນຸຍາດຖາມ ອັນ ຂໍແຊກເດີ ລະຫວ່າງໄມ້ເຊີລ່າກັບໄມ້ແປ້ນນີ້ ໂຕໃດອາຈານຖືກກວ່າກັນວະ? ໂອ້ ສູສີ. ຄັນສູສີ ໄມ້ເຊີລ່າແພງກວ່າບໍ່ ຫຼືວ່າໄມ້ແປ້ນແພງກວ່າ? ໄມ້ເຊີລ່ານີ້ແຜ່ນໜຶ່ງປະມານ ແຜ່ນລະແສນສິບ ແຜ່ນລະ 110,000 ນີ້ ເອົາໄມ້ແປ້ນນີ້ ດຽວເຮົາເບິ່ງກ່ອນ ໄມ້ແປ້ນ ເອົາປຽບທຽບກັນກັບ ບໍ່ ຄັນວ່າເອົາໄມ້ແປ້ນ ຂ້ອຍວ່າເອົາໄມ້ແປ້ນ ສັ່ງໄມ້ແປ້ນມາດີກວ່າ ຂ້ອຍວ່າ. ແຕ່ວ່າຄ່າສ້າງມັນຊິແພງເດ້ ເພາະວ່າເຂົາມາເຄຍເຊີລ່າ ເສຍເຊີລ່າ ແມ່ນ ເສຍໂຕກົບໄມ້ອີກ. ແມ່ນ ກົບໄມ້ກົບຕອກເດ້ ເພາະວ່າມັນສະເລ່ຍເລື່ອງເງິນມັນຊິພໍກັນ. ແມ່ນ ເພາະວ່າເຮົາຊື້ມາສຳເລັດຮູບແລ້ວ ເຂົາເຈົ້າຊິບໍ່ໄດ້ກົບ ແມ່ນ ເຂົາເຈົ້າກໍຊິບໍ່ເສຍເວລາຕົວນັ້ນ ເຂົາເຈົ້າກໍຊິບໍ່ໄຫຼ. ອັນນີ້ກໍຮຽກວ່າເຂົາເຈົ້າກົບໄມ້ກອງຕອບ ສົມມຸດວ່າ 100 ແຜ່ນ ເຂົາເຈົ້າກໍຕ້ອງ ສົມມຸດຈາກຄ່າຊ່າງ 30 ເຂົາເຈົ້າກໍຕ້ອງເພີ່ມໄປອີກ 35 36 ຄອງວ່າກັນໄປເດ້. ສະເລ່ຍແລ້ວກໍພໍໆກັນນັ້ນແຫຼະ. ແມ່ນ ເອົາສຳເລັດຮູບພໍດີທີ່ສຸດແລ້ວລູກ. ໂດຍ ຂ້ອຍເຄີຍຖາມແລ້ວລຸງເຫີມນີ້ ວ່າສະເລ່ຍກັບ ເພາະວ່າພີ່ນ້ອງເພິ່ນວ່າຫຼາຍຄົນນະ ເພິ່ນວ່າເປັນຫຍັງຄືບໍ່ໃສ່ເຮືອນໄມ້ແປ້ນ ເພາະວ່າໄມ້ແປ້ນມັນຊິທົນກວ່າເຊື້ອລາຊີ້ນະ. ແຕ່ວ່າເຮົາ ທາງເຮົາບັດທີມງານເຮົາບັດເຄີຍໃສ່ເຊື້ອລາເນາະ ໄມ້ມັນສຳເລັດຮູບນະ. ເພາະວ່າຊ່າງເຂົາກົບແປ້ນແລ້ວມັນເສຍເວລາເຂົ້າໄປ ມາສະເລ່ຍແລ້ວກະພໍກັນໄດ້ແຫຼະ ໄລ່ເລ່ຍກັນເນາະ. ອໍ ແປ້ນປູນີ້ 120,000. ຮະ? ຄັນແປ້ນ ບໍ່ ຄັນແປ້ນຜານະ ມັນຊິຖືກກວ່າ. ແປ້ນຜານີ້ກໍປະມານ 110,000 ກໍຊິປະມານພໍໆກັນຈັກ. ໂດຍ ສູສີກັນນີ້ແຫຼະ ປະມານ ສູສີກັນເນາະ. ທີມງານເຮົາເຄີຍໃຊ້ໄມ້ຜາສະຫຼາ ເຊື້ອລາ ເນາະ ເຊື້ອລາແຫຼະເນາະ. ມັນຈັ່ງເລືອກສີໄດ້. ແມ່ນ ສີມັນກໍ ອັນນັ້ນນີ້ ຄັນວ່າໃຊ້ໄມ້ແປ້ນ ບັດຕ້ອງມາທາສີອີກເນາະ. ແມ່ນ ທາສີໄດ້ຫຍັງອີກ ຫຼາຍໆຢ່າງ. ບໍ່ແມ່ນເລື່ອງຍາກ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ມັນຄ່ອນຂ້າງຊິຍາກ. ໄມ້ທັງໝົດທັງມວນສັ່ງມາຈັກໂຕນີ້ນະ? ໄມ້ອັນສີ່ແປ້ນປະມານ 50 ໂຕ. ໜ້າ 15 ນີ້ 10 ປາຍໂຕເນາະ. ໜ້າ 15 ນີ້ ເພາະວ່າເຮົາຊິເຮັດຄານຄູ່ເດ້. ອໍ ເພາະວ່າເຮົາຕໍ່ເດ້. ໂດຍໆ ເພາະວ່າເຮົາເຮັດ 7 ຄູນ 6 ເດ້. 7 ຄູນ 6 ແມ່ນ ກໍຕ້ອງ ໂອ້ ຫຼັງບັກໃຫຍ່ເດ້ນີ້ນະ. ແມ່ນໆ ຫຼັງໃຫຍ່ ຫຼັງໃຫຍ່ພີ່ນ້ອງເອີຍ ຫຼັງໃຫຍ່ ບໍ່ໄດ້ແມ່ນຫຼັງນ້ອຍເດ້ ເຮືອນ 7 ຄູນ 6 ປາ 6 ຄູນ 7 ວ່າງ່າຍຊະ. ແມ່ນໆ 6 ຄູນ 7 ໂດຍ ບໍ່ນ້ອຍນະ 10 ຄູນ 5 ປະມານ 80 ໂຕ. ປາ ອັນນີ້ນະປະມານ 50 ແຜ່ນ. ໂດຍ ໂດຍ ຄົບເປະເລີຍ. ແຕ່ວ່າໄມ້ແປ້ນຊຸດນີ້ງາມເນາະ. ແມ່ນ ຄືໆຢູ່ເຂົາ ໄມ້ແປ້ນຊຸດນີ້ງາມອີ່ຫຼີ ງາມແລ້ວກໍໜາເນາະ ງາມແລ້ວກໍໜາ. ໂດຍ ໄດ້ຢູ່ ໄດ້ຢູ່ ໄມ້ຊົງໄມ້ເສັດ ແຕ່ວ່າຖ້າມັນຕາກຝົນດູໆ ມັນກໍຊິກອບຄືກັນເດ້. ອັນນີ້ມັນຫຼາຍມື້ຫຼາຍອັນນັ້ນໄປນະ. ໂດຍ ເພາະວ່າມັນເປັນໄມ້ໃໝ່ເດ້ ມັນເລີ່ມເດ້ນີ້. ແມ່ນ ແຕ່ວ່າຄັນໃຫ້ມັນແຫ້ງຄັກແຮງດີ ເພາະວ່າມັນຈະບໍ່ເປັນ ແມ່ນ ບໍ່ເປັນຮ່ອງເປັນຫຍັງ. ເຈົ້າວ່າ ມັນບໍ່ຫ່າງເນາະ. ເອົາໄປແຊ່ນ້ຳມ້ຽນ. ໂດຍ ພວກໄມ້ນີ້ໄປແຊ່ນ້ຳມ້ຽນ. ບໍ່ ຝົນຕົກຖືກກໍບໍ່ເປັນຫຍັງ. ໃຫ້ມັນ ສົມມຸດວ່າໄມ້ທີ່ວ່າມ້ອນມັກກິນຫັ້ນນະ. ໂດຍ ແຊ່ ແມ່ນ ໄປແຊ່ນ້ຳໄວ້ປະມານສັກອາທິດໜຶ່ງ. ໃຫ້ມັນຕາຍ ເປັນອາທິດພຸ້ນເດ້. ເອົາຂຶ້ນມາ. ໂດຍ ແຕ່ວ່າອັນນີ້ເຮົາເຮັດແລ້ວກໍເຮັດໄດ້ແລ້ວ. ໂດຍ ບໍ່ເປັນຫຍັງດອກ ຄັນວ່າເຮືອນເຮົາຢູ່ແລ້ວນະ ມ້ອນກໍບໍ່ຄ່ອຍນີ້ປານໃດດອກ. ໄມ້ເບິ່ງ ແຕ່ວ່າ ຄືບໍ່ປານໃດດອກ. ໂດຍ ໄມ້ຕົວນີ້ນະ ແຕ່ວ່າ ງາມ ຕົວນີ້ໄມ້ ແຕ່ວ່າຂ້ອຍວ່າໄມ້ພວກນີ້ງາມ ນີ້ຍອມຮັບວ່າໄມ້ຊຸດນີ້ງາມຢູ່ ງາມອີ່ຫຼີຊຸດນີ້. ພວກອັນນີ້ມັນບໍ່ຄ່ອຍ ແມ່ນ ບໍ່ຄ່ອຍຫຍັງປານໃດນີ້ ເນາະ ຄັກອີ່ຫຼີ ປະກອບເຂົານີ້. ແມ່ນໆ ງາມໆ ລະອຽດຢູ່. ສັ່ງຄ່າໄມ້ຄ່າຕອກເບິດເທົ່າໃດອາຈານ? 29 29 ລ້ານ 29 ລ້ານຖ້ວນ. ແພງຢູ່ນະ. ໂດຍ ເພາະວ່າມີແຕ່ໂຕໜຶ່ງກໍຕົກຢູ່ ເບິ່ງ ເຮົາເບິ່ງໄມ້ໜ້າອັນນີ້ກ່ອນ ເບິ່ງກ່ອນເດີ ເບິ່ງໜ້າ. ໂດຍ ແທ່ງ 5 ຄູນ 15 ນີ້ປະມານ 200,000 ກວ່າ. ໂອ້ ໂຕລະ 220,000 ຕໍ່ໂຕໜຶ່ງ. ຕອງສອງ ວ່າງ່າຍຊະ. ແມ່ນ ຕອງສອງເລີຍ ຕອງສອງເລີຍ. ແລ້ວກະອັນ 5 ຄູນ 10 ນີ້ກໍ 150,000 ຕໍ່ໂຕໜຶ່ງ. 5 ຄູນ 15 5 ຄູນ 15 ເດ້ນີ້ ບໍ່ແມ່ນ 5 ຄູນ 15 ບໍ່ໂຕນີ້? ແມ່ນ ນີ້ ອັນນີ້ 5 ຄູນ 15 ແຫຼະ ນີ້ ໂຕເທົ່າໃດນະ? ໂຕ 222,000 222,000 222,000 ແລ້ວກະ 10 ຄູນ 5 ກໍປະມານ 150,000. ໂດຍ ໂດຍ ແລ້ວກະໄມ້ສີ່ແປດ 96,000. ແພງອີ່ຫຼີດອກ ແມ່ນແປ້ນ 120,000. ໂອ້ ເດືອດ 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 ພີ່ນ້ອງເອີຍ ເພື່ອຊິເຮັດເຮືອນໄດ້ເປັນຫຼັງ ບໍ່ໄດ້ ບໍ່ໄດ້ເລີຍ ປາຍມັນ ນີ້ລາຄາ ນີ້ລາຄາ ລົດໄດ້ແຕ່ອັນນັ້ນມັນ 2,000 ອັນນີ້ນີ້ຕິ ເອົາ 29 ລ້ານເປະໆ. ແມ່ນ 29 ປາຍມັນ ລ້ານເປະ 460,000 ເພິ່ນລົດໃຫ້. ແມ່ນ ເພິ່ນລົດແຕ່ຕົ້ນນີ້ມັນ. ໂດຍ ໂດຍ ເຮົາຂໍເທົ່າໃດກໍບໍ່ໄດ້. ໂດຍ ໂດຍ ແມ່ນແລ້ວ ເພິ່ນ ໄມ້ມັນເອົາລົງມາແຕ່ພູ ມັນເອົາລົງມາຍາກອີ່ຫຼີເດ້ພີ່ນ້ອງເອີຍ ໄມ້ນີ້. ແຕ່ວ່າຍອມຮັບໄມ້ຊຸດນີ້ງາມຢູ່ ງາມອີ່ຫຼີ. ມັນແຕ່ແລ້ວບຸນໃຜບຸນມັນເດ້ພີ່ນ້ອງເອີຍ ໄມ້ນີ້ກໍໄດ້ ເວລາທີມງານສັ່ງມາກໍແລ້ວແຕ່ວ່າ ຕົກເຮືອນໃຜໄມ້ງາມ ໄມ້ເຮືອນຂີ້ລ້າຍກໍມີ. ແມ່ນໆ ເຮົາຊິຕິກໍບໍ່ໄດ້ອີກເນາະ. ໂດຍ ກະແນວມັນເຫຼືອເລັກໆນ້ອຍໆກະບໍ່ຍາກ ມີແນວຊິສ້າງຊິຫຍັງຢູ່. ໂດຍ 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 ເຈົ້າ ເອົາກ່ອນ ເອົາກ່ອນນະ ເຮັດວຽກກ່ອນແປັບໜຶ່ງ. ໂດຍ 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 ເອົາກ່ອນເລີຍ ເຮັດວຽກກ່ອນ. ແປວ່າ ພ້າວບໍ່ ຕື້ໆນະ? ແມ່ນພາສາຫວຽດນາມ. ເອົາພາສາເທິງນະ ບໍ່ເອົານະຫວຽດນະ. ພາສາເທິງກ້ວຍໆ ກ້ວຍໆ ກ້ວຍໆ ມວຍບາຍ ກ້ວຍໆ ຈະໄດ້ກ່ອນ ມວຍບາຍ ມຸຍ ມຸຍວາຍ ມຸຍວາຍ ມຸຍບາຍ ຫຸຍ ຫຸຍ ໝູຫຸຍ ໝູຫຸຍ ໂດຍ ໝູຫຸຍ ໂດຍ ແປວ່າ ຈັກໜ້ອຍກ່ອນ. ໂອ້ ໂດຍ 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 ຄັນວ່າເອົາລົງສຽງນີ້ແປວ່າ ຕາສຽງກ້ວຍໆ. ອໍ ໂດຍ ໂດຍ ຈັກໜ້ອຍ ຈັກໜ້ອຍເນາະ ໂດຍ. ໃຈເຢັນໆກ່ອນອ້າຍ ແປັບໜຶ່ງ. ໂດຍ ໂດຍ ເຮັດວຽກກ່ອນ. ອັນສະວີ ອັນວ່າອັນອາຫານທີ່ວ່າກິນແລ້ວນະ ອັນວ່າເຂົາແລ້ວກິນແລ້ວເກັບເລີຍເດີ. ໂດຍ ອັນວ່າເກັບອອກຈາກໂຕະຫັ້ນນະສາວ. ໂດຍ ລຸງຊິເມືອແລ້ວບໍ່? ຍັງ ຍັງ ມັນບໍ່ທັນໄດ້ເມືອດອກ ແຕ່ວ່າອັນວ່າໂຕໃດມັນນີ້ກໍເກັບທ້ອນໄວ້ ໂດຍ ໄວ້ອຸ່ນໄວ້ ດຽວມັນຊິເສຍ. ໂດຍ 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 ອັນຜູ້ນ້ອຍໆນີ້ກໍຫຼິ້ນກ່ອນ ຜູ້ນ້ອຍໆນະ. ໃຫ້ມັນເຮັດວຽກບໍ່ໄດ້ ເອີຍນ້ອງຊ່ອຍ ຫັ້ນ. ໂດຍ ມີແຕ່ວ່າໃຫ້ລູກໃຫ້ຫຼານເກັບໄວ້ ເພາະວ່າອັນວ່າອັນນີ້ດຽວມັນຢາກໃໝ່ອີກ. ໂດຍ ເອົາຂົ້ວໄວ້ ອຸ່ນໄວ້. ໂດຍ ສົມມຸດວ່າລຸງເວົ້າງ່າຍຊະ ຕອນນັ້ນນະ ຜູ້ໃດມານີ້ ນີ້ ກໍອອກໃຫ້ເພິ່ນກິນເນາະ. ໂດຍ ອຸ່ນໄວ້ ຂົ້ວໄວ້ໂລດ ດຽວມັນຊິເສຍ ມັນຄ່ຳ ມັນດົນແລ້ວມັນຊິນີ້ ເກັບໄວ້ໂລດ. ເບົາຕຽງກັບເບົາລີລາວຊິມາຢູ່ບໍ່ເນາະ? ຍັງບໍ່ໄດ້ມາດອກ ບໍ່ໄດ້ມາ ແຕ່ເບົາລີຂຶ້ນມາຢູ່. ໂດຍ ແຕ່ວ່າລາວຊິມາຈັກໂມງຍັງບໍ່ຮູ້ຄືກັນ. ແມ່ຈຶ່ງເຮັດໄກ່ຖ້າລາວ. ໂດຍ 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 ນັ້ນແຫຼະ ມີແຕ່ວ່າຄືຕາມຂ້ອຍບອກຫັ້ນແຫຼະ. ໂດຍ ເຈົ້າເກັບໄວ້ ໃຫ້ເດັກນ້ອຍເກັບໄວ້ໃຫ້ຂ້ອຍແດ່. ໂດຍ ເກັບໄວ້ແລ້ວໄປອຸ່ນໄວ້ເດີ. ໂດຍ ທາງນີ້ເດ້ ຊິເຮັດຫຍັງທາງນີ້? ເຮັດກິນໄກ່ ຊື້ໄກ່ຕະຫຼາດນີ້. ເອີ ສີ່ໂຕ. ໂດຍ ແຕ່ກິງ ອັນວ່າທີ່ກັບເຂົ້າເພິ່ນກິນແລ້ວນະ ເອົາເກັບມາໄວ້ລູກຫຼານ ໂຕໄທ ອັນມັນດິບຫັ້ນ ເອົາມາຂົ້ວໄວ້ລູກ ດຽວມັນຄ່ຳ ດຽວມັນຊິເສຍ. ຢ່າປາກມືເດີລຸງເດີ. ເຮີ້ຍ ເອົາອັນວ່າກະຊາມຫັ້ນໄປເກັບໄວ້ລູກຫຼານ ອັນພວກໄກ່ພວກກາຫັ້ນ ມັນອັນນີ້ນະ ໃນໂຕະຫັ້ນ. ນີ້ລະ ນີ້ລະ ພວກນັ້ນແຫຼະ ເກັບໄວ້ໂລດ ທ່ອນໃສ່ກັນແຫຼະ ເກັບໄວ້ເລີຍ. ໂດຍ ໂດຍ ໄປເກັບຊ່ອຍກັນລູກຫຼານໄປ. ເມືອແລ້ວບໍ່ຕຸພໍ່? ເມືອແລ້ວເນາະ ຢູ່ດີມີແຮງເຈົ້າ ຂອບໃຈເດີ. ທັງອັນວ່າເພິ່ນເມືອແລ້ວພີ່ນ້ອງເອີຍ ເອົາໄປເກັບຊ່ອຍກັນເດີລູກເດີ. ໂຕໃດທີ່ວ່ານັ້ນນະ ເກັບອອກຈາກໂຕະ ມັນອັນວ່າເພິ່ນບໍ່ໄດ້ກິນແລ້ວ ເພິ່ນເຊົາກິນແລ້ວ ເອົາເກັບອອກໂລດ. ໂດຍ ມີແຕ່ໂຈມໄປໄວ້ໂລດລູກຫຼານ ເກັບອອກເລີຍ ເຂົ້າກ່ອງ ພວກກ່ອງຫຍັງນີ້ນະ ເກັບໄປໄວ້ເລີຍ. ໂດຍ ເອົາໄວ້ຫຼັງບ້ານເດີລູກເດີ. ເອົາກ່ອງເຂົ້າເກັບໄປໄວ້ລູກ. ອ້າ ໂດຍ ເກັບໄປເລີຍລູກຫຼານ ເກັບໄປເລີຍໜ້ອຍເດີ. ໂດຍ ໂອ້ຍ ພີ່ນ້ອງເອີຍ ຝົນຕົກມື້ເຊົ້ານີ້ປຽກເປຍເບິດເລີຍ. ອີ່ມແລ້ວບໍ່ ໂຊເຟີລົດ ອີ່ມແລ້ວບໍ່? ອີ່ມແລ້ວບໍ່? ອີ່ມແລ້ວເນາະ. ໂດຍ ໂດຍ ຂອບໃຈອ້າຍ ຂອບໃຈ. ຮ້ອນອີ່ຫຼີພີ່ນ້ອງເອີຍ. ເອົາໃຫ້ເພິ່ນມາເລັ່ງສຽງເພງຂຶ້ນຕໍ່ພີ່ນ້ອງເອີຍເນາະ. ໂດຍ ໂດຍ ຮ້ອນອີ່ຫຼີເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ລຸງກໍຂໍອະນຸຍາດຈົບຄລິບກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ໂຊກດີມີໄຊເບິດສູ່ຜູ້ສູ່ຄົນນະພີ່ນ້ອງເອີຍ. ຂຶ້ນເຮືອນໃໝ່ໄຕ່ເຮືອນງາມ. ບາຍບາຍ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.